ໃນຕອນບ່າຍຂອງວັນທີ 22 ເດືອນກໍລະກົດ ປີ 2026 ນີ້, ສະຫາຍພົນເອກ ຄຳຫຼຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລົງຊີ້ນຳວຽກງານຢູ່ກອງພັນ 609 ທະຫານແຂວງໄຊຍະບູລີ ໂດຍໃຫ້ການຕ້ອນຮັບຂອງສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ພ້ອມດ້ວຍພະນັກງານນັກຮົບໃນກອງພັນ 609 ໃຫ້ການຕ້ອນຮັບ. ໂອກາດນີ້ ສະຫາຍພັນໂທ ບຸນຍົງ ສີປະເສີດ ຫົວໜ້າການເມືອງກອງພັນ 609 ທະຫານແຂວງໄຊຍະບູລີ ໄດ້ລາຍງານສະພາບການຈັດຕັ້ງປະຕິບັດໜ້າທີ່ວຽກງານໂດຍຫຍໍ້ໃນໄລຍະທີ່ຜ່ານມາ. ຈາກນັ້ນ ສະຫາຍພົນເອກ ຄຳຫຼຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ຢ່າງສຸດອົກສຸດໃຈ ແລະ ຍັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ ຕ້ອງເອົາໃຈໃສ່ຕໍ່ວຽກງານການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບໃຫ້ເປັນປົກກະຕິ, ພ້ອມກັນຍົກສູງສະຕິລະວັງຕົວຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນໃຫ້ສູງ, ຕັ້ງໜ້າເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ເຊື່ອມຊຶມກຳແໜ້ນຕໍ່ແນວທາງການປ່ຽນແປງໃໝ່ຂອງພັກ, ປະຕິບັດກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບບາງອອກຢ່າງເຂັ້ມງວດ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຮັກສາມູນເຊື້ອການປະຕິວັດຢ່າງແທ້ຈິງ, ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງ, ສືບຕໍ່ຕິດຕາມສະພາບການຂອງພວກກຸ່ມຄົນບໍ່ຫວັງດີ ທີ່ຫວັງທຳລາຍມ້າງເພແນວທາງຂອງພັກ, ແຜນນະໂຍບາຍຂອງລັດ, ພ້ອມທັງປັບປຸງແບບແຜນວິທີເຮັດວຽກໃນການນຳພາບັນຊາໃຫ້ຖືກຕ້ອງ, ສອດຄ່ອງ ແລະ ມີຄວາມເປັນເອກະພາບ, ເອົາໃຈໃສ່ປັບປຸງລະບົບປະຈຳການໃຫ້ເຂັ້ມງວດເປັນປົກກະຕິ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງໃຫ້ໜັກແໜ້ນ, ຖືສຳຄັນການຈັດຕັ້ງປະຕິບັດຂໍ້ກຳນົດວ່າດ້ວຍເຈັດລະບອບ 18 ວຽກຂອງກອງທັບປະຊາຊົນລາວໃນມື້ໜຶ່ງໃຫ້ເຂັ້ມງວດ, ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນໜ້າທີ່ວຽກງານໃນໄລຍະໃໝ່. ໂອກາດນີ້ຍັງໄດ້ລົງກວດກາເບິ່ງການເພີ່ມພູນຜະລິດຜົນສວນຜັກໃນເຮືອນຮົ່ມຂອງກົມກອງອີກດ້ວຍ.